ສະບາຍດີທຸກຄົນ, ເຕືອນໄພກັນທັງລັດຢູທາ ແລະ ທົ່ວທຸກລັດຂອງອາເມລິກາ. ສົດໆ ໃໝ່ໆ ຮ້ອນໆ ມື້ເຊົ້ານີ້ເລີຍ ໄດ້ຂໍ້ຄວາມຈາກ State Tax of Utah ສົ່ງຂໍ້ຄວາມ ແລະ ລິ້ງມາໃຫ້ເຮົາກອກຂໍ້ມູນສ່ວນຕົວ ແລະ ບັນຊີທະນາຄານລົງໄປ ວ່າເພິ່ນໄດ້ປະມວນຜົນການນັ້ນ ໄດ້ເງິນພາສີຄືນຂອງເຮົາແລ້ວ ໃຫ້ກອກຂໍ້ມູນໄປດ່ວນໆ ຈະໄດ້ເງິນຄືນ. ຖ້າບໍ່ກອກຂໍ້ມູນພາຍໃນ 1 ຫາ 2 ມື້ນີ້ ຈະຖືກໄໝເງິນຄືນຕະຫຼອດທຸກປີໄປເລີຍເນາະ ວ່າຊັ້ນ. ປາດຕິໂທ ມັນແມ່ນ Big Scammer ມັນແມ່ນພວກຄົດໂກງຕົ້ມຕຸນຫຼອກລວງເອົາເງິນຄົນເດີທຸກຄົນ. ເພິ່ງມີສະຕິລະວັງໂຕ ຢ່າໄປຫຼົງກົດລິ້ງໃດໆເດັດຂາດ ເພາະທາງໜ່ວຍງານລາຊະການຂອງລັດຖະບານຈະສົ່ງໜັງສືສຳຄັນມາທາງ mailbox ທີ່ຢູ່ຂອງທ່ານເທົ່ານັ້ນເນາະ. ໃຫ້ເຊບຕົວເອງ ເພາະວ່າຂໍ້ມູນສ່ວນຕົວເຮົາ ເບີໂທເຮົາ ທີ່ຢູ່ເຮົາ ດຽວນີ້ມັນບໍ່ເປັນຂໍ້ມູນສ່ວນຕົວ ແລະ ບໍ່ປອດໄພອີກຕໍ່ໄປເນາະ. ໃຫ້ເຊບ ບໍ່ແມ່ນສາຍສຳຄັນ ບໍ່ໄດ້ເມມຊື່ໄວ້ ບໍ່ຕ້ອງຮັບ ບໍ່ຕ້ອງສົນໃຈຂໍ້ຄວາມໃດໆ ໃຫ້ລົບ ໃຫ້ບລັອກໄປເລີຍຍິ່ງດີເນາະ.